EP ທີ 25 ຂອງງົບ 35 ຫຼຽນ ເກັບກຳໄລມື້ລະສາມຫຼຽນ. ມາສືບຕໍ່ກັນທຸກຄົນໃນມື້ນີ້ ເອີ້ນວ່າເປັນຮອບແລກຂອງງົບ 35 ຫຼຽນກໍວ່າໄດ້ນະທຸກຄົນເນາະ. ໂຊຊູຊີກໍໄດ້ພັກຊ່ວງໄປຂ້າມຄືນເລີຍນະທຸກຄົນເນາະ. ຄືເກົ່າເນາະ ເຮົາຈະບໍ່ເວົ້າຫຼາຍ ຍ້າຍຮ່າງເຂົ້າມາປຸບປັບເງິນໃຫ້ມັນເປັນໜຶ່ງຫຼຽນ ແລ້ວກໍຈະໄປສັງເກດເບິ່ງສະກຸນຫຼຽນທີ່ເຮົາຊິເລືອກເທຣດເນາະ ວ່າມີຕົວເລືອກຕົງຕາມເງື່ອນໄຂ. ເຊິ່ງແນ່ນອນເງື່ອນໄຂທີ່ຊູຊີກຳນົດໄວ້ເນາະ ກໍຄືມັນຕ້ອງເປັນແທ່ງສີດຽວເນາະ ລຽງດຽວຢ່າງຕ່ຳສາມແທ່ງຂຶ້ນໄປ ເພາະວ່າຊູຊີຈະເລືອກໃຊ້ເທັກນິກຕາມແທ່ງທຽນນະທຸກຄົນເນາະ. ເອີ້ນວ່າເຮົາຈະບໍ່ໄດ້ວິເຄາະອະໄລຫຍຸ້ງຍາກວຸ່ນວາຍເດີ້ ມີແຕ່ເຮົາຈະເບິ່ງ ສັງເກດເບິ່ງແນວໂນ້ມຂອງຕະຫຼາດເນາະ ເບິ່ງອາລົມຂອງແທ່ງທຽນໃນຊ່ວງນີ້ສາກ່ອນເນາະ ວ່າມັນເປັນແນວໃດ ບໍ່ສະວິງແຮງບໍ່ ເຮົາຈະກຳນົດເປັນຖານແນວຮັບແນວຕ້ານ ແລ້ວບັດນັ້ນເຮົາຈະເຂົ້າອໍເດີກັນທຸກຄົນ. ໂອເຄ ເບິ່ງ ສັງເກດເບິ່ງແທ່ງນີ້ເນາະ ເຂົ້າອໍເດີເລີຍເນາະ ກົດຕາມຊື້ຂຶ້ນໄປ ກະຄ່ອນຂ້າງສ່ຽງ ເພາະວ່າມັນຈະເປັນໄຊເວກອບນ້ອຍໆຢູ່ນີ້ເນາະ. ທີ່ຊູຊີກົດຕາມຊື້ກໍເພາະວ່າມັນອາດຈະຂຶ້ນໄປຫາແນວຕ້ານເນາະທຸກຄົນເນາະ. ກໍຄືໃນຊ່ວງນີ້ນະ ຕະຫຼາດນະ ມັນຈະແບບບໍ່ລົງແບບສົມບູນເດີທຸກຄົນເດີ ມັນຈະບໍ່ລົງແບບສົມບູນຕາມທີ່ຊູຊີເບິ່ງເນາະ ຫຼືປະສົບການທີ່ຊູຊີເຄີຍພົບເຄີຍເຈີມາ. ເອີ້ນວ່າມັນຈະເປັນລັກສະນະແບບນີ້ເນາະ ຕະຫຼາດນີ້ ເວລາທີ່ມັນລົງມາ ຄືດັ່ງທີ່ຊູຊີເວົ້າຫຼາຍຄລິບເນາະທຸກຄົນເນາະ ຫຼາຍຮອບອະ ມັນລົງມາ ເວລາມັນລົງມາມັນເມື່ອຍ ມັນອາດຈະພັກ ອາດຈະພັກໄປສ້າງແນວຕ້ານໂຕຍ່ອຍ ສ້າງແນວຕ້ານໂຕຍ່ອຍເນາະ ແລ້ວມັນຈະກັບໂຕລົງໄປບັດນັ້ນ. ຈະຕີໃຫ້ເບິ່ງປະມານນີ້ເນາະ. ໃນຊ່ວງນີ້ຊູຊີມາຕີກອບເພື່ອມັນເປັນໄຊເວຢູ່ກອບນີ້ເດີທຸກຄົນນະ ກໍຄືມາເປັນໄຊເວຢູ່ກອບລາຄາໂຕທີ່ຊູຊີມາກນີ້ເນາະ. ໄຊເວແນ່ນອນມັນຈະຂຶ້ນໄປຫາແນວຕ້ານ ຕາມແນວຕ້ານບໍ່ທະລຸຂຶ້ນໄປ ມັນຈະກົດລາຄາລົງມາ. ມັນກະຄ່ອນຂ້າງສ່ຽງຢູ່ໃນຊ່ວງນີ້ ແຕ່ວ່າເຮົາຈະເລີ່ມເຂົ້າກັນເນາະ ກໍຄືກົດຊື້ຂຶ້ນໄປ ເປັນແທ່ງຂຽວເຮົາກົດຕາມຊື້ ເປັນແທ່ງແດງເຮົາກົດຕາມຂາຍ. ມາສັງເກດເບິ່ງໃນຊ່ວງນີ້ ຄັນຫາກວ່າຕະຫຼາດນະ ມັນຍັງທຸບລົງມາເປັນແທ່ງແດງໄດ້ ສະແດງວ່າມັນຄ່ອນຂ້າງສະວິງເນາະ ເພາະວ່າມັນຂຶ້ນຂຽວສູງເດ້ ແລ້ວມັນກໍມາຄຸມກັບຖານແນວຕ້ານອີກ ມັນກັບໂຕລົງມາ ເຮົາກໍຈະບໍ່ເທຣດກັນເນາະ. ທອງຄຳນີ້ເຮົາກໍຈະຢຸດກ່ອນ ຈະໄປເບິ່ງຫຼຽນໂຕອື່ນ. ຄ່ອນຂ້າງສ່ຽງຢູ່ເນາະໃນຊ່ວງນີ້ເນາະ. ແນ່ນອນໃນການມາເທຣດທອງຄຳນະ ທຸກຄົນທີ່ຈະເຂົ້າມາເທຣດນະ ຕ້ອງໄດ້ທຳໃຈໄວ້ກ່ອນເລີຍ ເພາະມັນເປັນກາຟອະໄລທີ່ແບບຂຶ້ນແຮງລົງແຮງນະທຸກຄົນເນາະ ຂຶ້ນແຮງລົງແຮງໃນທອງຄຳນີ້ເນາະ. ຄັນເພິ່ນເປັນໂລກຫົວໃຈນີ້ແຍ່ເລີຍເນາະ. ກໍຄືອໍເດີນີ້ເຮົາມາຊະນະປຸບນີ້ຢຸດປັບເນາະ. ເຮົາຈະເຮັດລັກສະນະແບບນີ້ໄປ ກໍຄືໄດ້ກຳໄລມາຢູ່ທີ່ 0.9 ຫຼຽນ. ເຮົາຈະເທຣດອີກສາມຮອບເນາະ ອີກສາມຮອບລະໄດ້ກຳໄລແຫຼະສາມຫຼຽນເດີ. ກໍຄືຕັ້ງເປົ້າກຳໄລສາມຫຼຽນນີ້ ເອົາຮອບໜຶ່ງແມ່ນຊະນະອໍເດີໜຶ່ງລະຢຸດເນາະ ບໍ່ວ່າຈະໄດ້ເທົ່າໃດກໍຢ່າ. ຖ້າຫາກວ່າມັນໄດ້ກຳໄລສາມຫຼຽນ ເຮົາກໍຢຸດເລີຍເນາະ ເພາະວ່າເປົ້າຕໍ່ມື້ນະ ເຮົາຕ້ອງແບບມີຊັດເຈນເດີທຸກຄົນເດີ. ກໍຄືບໍ່ແມ່ນວ່າໄດ້ກຳໄລຕາມເປົ້າຕໍ່ມື້ລະປຸບ ຍັງຊິເທຣດຕໍ່ໄປບໍ່ໄດ້ເນາະ ໃນນັ້ນບໍ່ໄດ້ເດັດຂາດ. ອັນນີ້ຕ້ອງໄດ້ລະວັງດີໆ ຕ້ອງໄດ້ຢຸດດີໆ. ແຕ່ວ່າໃນການທີ່ວ່າມາອັດຄລິບມາເທຣດນີ້ນະ ຊູຊີບາງເທື່ອນີ້ ມື້ໜຶ່ງກໍອາດຈະບໍ່ໄດ້ກຳໄລຕາມເປົ້າກໍມີເນາະ. ແຕ່ວ່າຊູຊີເຮັດເປັນແນວທາງໃຫ້ທຸກຄົນເບິ່ງຊື່ໆເດີ. ຊູຊີກໍບໍ່ຄ່ອຍມີເວລາເນາະ ທີ່ວ່າຊິມາເຝົ້າເບິ່ງ ທີ່ວ່າຊິມາເທຣດອັດຄລິບຫຼາຍໆຮອບ. ບາງເທື່ອຊູຊີກໍບໍ່ທັນທີ່ວ່າຊິມາອັດຄລິບແນວນີ້ເນາະ. ເວລາທີ່ເຂົ້າມາເທຣດກໍອາດຈະເຂົ້າມາຈອບເບິ່ງ ມາຈອບມາເທຣດເບິ່ງເນາະ ເພາະວ່າບາງເທື່ອຊູຊີອາດຈະຢູ່ບ່ອນທີ່ວ່າບໍ່ສະດວກ ຄ່ອນຂ້າງບໍ່ສະດວກປານໃດເນາະ. ກໍຄືມັນຈະມີສຽງດັງລົບກວນອະໄລຕ່າງໆ ຊູຊີກໍບໍ່ໄດ້ອັດຄລິບເດີ. ດຽວຄລິບນີ້ເນາະ ຊູຊີກໍຈະຢຸດສ່ຳນີ້ ມາຕິດຕາມເບິ່ງ EP ຕໍ່ໄປ ຊິໄປຮອດເທົ່າໃດເນາະ ໃນງົບ 35 ຫຼຽນນີ້.